ນ້ອງຕ້າກັບບ່າວໜຸ່ມ ຕອນນີ້ກໍໄດ້ເລີກລາພາຈາກກັນຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ອັນອ້າຍຊຽງ ມື້ອື່ນກິນງົວຢູ່ເຮືອນນ້ອງເດີ. ໂອເຄ ເອົາຈົບໆງ່າຍໆເລີຍພີ່ນ້ອງເອີຍ ປະມານນີ້ແຫຼະພີ່ນ້ອງເນາະ ພີ່ນ້ອງເນາະ. ທາງໝູ່ຊຽງກໍຢາກແຈ້ງພໍ່ແມ່ພີ່ນ້ອງທີ່ຢູ່ໃກ້ບ້ານເຮືອນຄຽງເນາະ ແຖວເຊນູເຮົານີ້ແຫຼະພີ່ນ້ອງເອີຍ ພີ່ນ້ອງກຳລັງມອງຫາເຮັດວຽກເຮັດງານ ຕິດຕໍ່ມາຫາທາງໝູ່ຊຽງເລີຍພີ່ນ້ອງເດີເນາະ. ພີ່ນ້ອງເອີຍເນາະ ກໍຖືວ່າເປີດພາບ ເປີດກ້ອງມາເນາະ ມາພົບມາເຈີກັນອີກຄືເກົ່າ ເປັນເວລາປະມານທ່ຽງໜ້ອຍໆນີ້ແຫຼະພີ່ນ້ອງເນາະ ຖືວ່າພັກກິນເຂົ້າກິນນ້ຳພໍດີເນາະ ເປີດພາບເປີດກ້ອງມາພົບມາເຈີກັນຢູ່ ນະ ສະຖານທີ່ເຮົາຄຸ້ນເຄີຍກັນດີເນາະ ຢູ່ບ້ານແກ້ງຈອງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ຫາກະວ່າງຈາກໂທລະສັບເນາະ ແຕ່ວ່າອັດສຽງມາພີ່ນ້ອງເນາະ ດຽວຊຽງຈະມີຂ່າວດີກັບຂ່າວບໍ່ດີມາແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນອີກເນາະພີ່ນ້ອງເນາະ. ມີຂ່າວດີເຮົາກໍແຈ້ງ ບໍ່ມີຂ່າວດີເຮົາກໍແຈ້ງໄດ້ຮູ້ໄດ້ຊາບນຳກັນ ເພາະວ່າຫຍັງພີ່ນ້ອງເນາະ ພີ່ນ້ອງ FC ກໍເປັນຄອບຄົວດຽວກັນກັບບ່າວຊຽງ ຫຼືວ່າທີມງານເນາະ ເພາະສະນັ້ນກະອັນໃດຜິດ ອັນໃດຖືກ ອັນໃດຕອງ ກະເຮົາກໍຕ້ອງແຈ້ງບອກນຳກັນເນາະ ກໍຕາມມາດ້ວຍກະທັງຜູ້ໃຫຍ່ທີ່ເພິ່ນໄດ້ຊົດຊ່ວຍເນາະພີ່ນ້ອງເນາະ. ເອົາ ດຽວຈັ່ງພູດຈັ່ງຄຸຍນຳກັນພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຄືເກົ່າຄືເດີມພີ່ນ້ອງເນາະ. ມາຢູ່ບ້ານແກ້ງຈອງ ກະຊິເຂົ້າໄປຢ້ຽມໄປຢາມທາງບັກດານ້ອງອຸ້ມບຸນກ່ອນເນາະ. ຂຶ້ນມາຫາຢ້ຽມຢາມເພິ່ນທາງນ້ອງ ມື້ນັ້ນກະທາງພໍ່ນ້ອງເອັດກໍບອກວ່າ ມື້ຊິເດີນທາງເມືອ ແລ້ວແວະມາເອົາກ້ວຍແດ່ເດີວ່າຊັ້ນ. ບັດເດີນທາງເມືອມື້ນັ້ນບັດລືມພີ່ນ້ອງເອີຍເນາະ ຢຽບຍາວເລີຍ ເພາະວ່າເຮົາເດີນທາງຄ່ຳແດ່ເນາະ. ເອົາ ບໍ່ເປັນຫຍັງເນາະພີ່ນ້ອງເນາະ ມາຮອບໜ້າຮອບໃນກໍຈັ່ງວ່າກັນເນາະ. ມື້ນີ້ກໍມາຢ້ຽມຢາມຖາມຂ່າວອີກກ່ອນເນາະ. ເອົາ ກໍເລື່ອງລາວທີ່ຈະແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນສົດໆຮ້ອນໆເລີຍ ກໍພີ່ນ້ອງ FC ອາດຈະຮູ້ໄປແລ້ວເນາະ ແຕ່ວ່າບ່າວຊຽງຈະແຈ້ງຂ່າວດີກ່ອນເນາະ ເອົາຂ່າວດີກ່ອນພີ່ນ້ອງເອີຍ. ສຳລັບເຄສຂອງທາງອ້າຍອາດ ຫຼືວ່າສອງພີ່ນ້ອງທີ່ທາງບ່າວຊຽງ ແລະກະທາງບ່າວຕຽງທີມງານເນາະ ກຳລັງລະດົມທຶນສົມທົບຊ່ອຍກັນສ້າງບ້ານເຮືອນຊານເນາະ. ຕອນນີ້ກຳລັງເລີ່ມປຸກສ້າງກະຕຸບນ້ອຍໃຫ້ລາວພໍຢູ່ທີ່ພັກພິງກ່ອນຫັ້ນລະພີ່ນ້ອງເນາະ. ຫຼັກໆເລີຍກະຕອນນີ້ເນາະ ພໍດີທາງບ່າວຊຽງກະຈະດຳເນີນການເນາະ ຊ່ວງແລງໆກະຈະເດີນທາງນະພີ່ນ້ອງ ມື້ອື່ນກະຈັ່ງວຽກງານນຳກັນຕໍ່ເນາະ. ເຄສຂອງທາງອ້າຍອາດ ເລື່ອງໂຍກຍ້າຍເສົາພີ່ນ້ອງເນາະ ໂຍກຍ້າຍເສົາ ດິນບລັອກ ແຮ່ຊາຍ ອັນນີ້ກໍຍັງບໍ່ທັນໄດ້ມີຜູ້ໃດຕິດຕໍ່ມາເລີຍພີ່ນ້ອງເນາະ. ທາງບ່າວຊຽງກໍຢາກແຈ້ງພໍ່ແມ່ພີ່ນ້ອງທີ່ຢູ່ໃກ້ບ້ານເຮືອນຄຽງເນາະ ແຖວເຊນູເຮົານີ້ແຫຼະພີ່ນ້ອງເອີຍ ພີ່ນ້ອງກຳລັງມອງຫາເຮັດວຽກເຮັດງານ ຕິດຕໍ່ມາຫາທາງບ່າວຊຽງເລີຍພີ່ນ້ອງເດີເນາະ. ເຮັດວຽກເຮັດງານຂົນດິນບລັອກໂຍກຍ້າຍໄປໝ່ອງທີ່ດິນແປງໃໝ່ຂອງທາງອ້າຍອາດເນາະ ລາຄົງລາຄາຄຸຍກັນຫຼັງໄມເນາະ ເອົາຕາມເຫດຕາມປັດໄຈຕາມຄວາມເໝາະສົມ ຖືວ່າດ່ວນເລີຍກໍວ່າໄດ້ເນາະ. ຈົບຈາກຄລິບນີ້ພີ່ນ້ອງຫາງານເນາະ ມີລົດສ່ວນໂຕຂົນໂຍກຍ້າຍດິນບລັອກ ເສົາ ແຮ່ຊາຍໄປທີ່ດິນແປງໃໝ່ ດ່ວນກໍວ່າໄດ້ເນາະພີ່ນ້ອງເນາະ. ຕິດຕໍ່ມາຫາທາງບ່າວຊຽງ ແລ້ວກະພູດຄຸຍນຳກັນຫຼັງໄມ ແລ້ວກະຖ້າວ່າພີ່ນ້ອງໂອເຄ ກະພ້ອມເຮັດວຽກເຮັດງານເນາະ. ສຳລັບພີ່ນ້ອງຊອກຫາວຽກຫາງານໃນຕອນນີ້ເນາະພີ່ນ້ອງເນາະ ຈັ່ງໃດກະຝາກພໍ່ແມ່ພີ່ນ້ອງຕິດຕໍ່ມາເນາະພີ່ນ້ອງເນາະ ຫາວຽກຫາງານ ແລ້ວຄຸຍນຳກັນຫຼັງໄມເນາະ. ພໍດີກະນີ້ແຫຼະ ເຄສຂອງທາງອ້າຍອາດເນາະ ເປັນທາງພີ່ໃຈດີເນາະ ຢູ່ຝັ່ງໄທພີ່ນ້ອງເອີຍ ເພິ່ນກໍໄດ້ສົມທົບເງິນມາເນາະ ຈຳນວນ 5,000 ບາດເນາະ ສຳລັບເຄສຂອງທາງອ້າຍອາດພີ່ນ້ອງເນາະ. ທາງພີ່ມົນພີ່ນ້ອງເນາະ ທາງພີ່ມົນ ແລະກະທາງເອື້ອຍເພິ່ນຊື່ຫຍັງເນາະເນາະ ທາງບໍ່ຊຽງກໍລືມແລ້ວພີ່ນ້ອງເນາະ. ເອົາເປັນວ່າທາງພີ່ມົນເນາະ ພ້ອມຄອບຄົວພີ່ນ້ອງເອີຍ ຈາກຝັ່ງໄທເນາະ ເພິ່ນກໍໄດ້ສົມທົບມາຈຳນວນ 5,000 ບາດເນາະ. ດຽວເຮົາເມືອພຸ້ນແຫຼະ ຈັ່ງພູດຈັ່ງຄຸຍນຳກັນ ເລື່ອງໂຍກຍ້າຍເນາະພີ່ນ້ອງເນາະ. ອັນໃດກໍຝາກພໍ່ແມ່ພີ່ນ້ອງນຳກັນເດີເນາະ ເຄສນີ້ກໍໃຫ້ພໍ່ແມ່ພີ່ນ້ອງກຳລັງລໍຕິດຕາມນຳກັນຢູ່ພີ່ນ້ອງເນາະ. ເອົາ ຖືວ່າເປັນເລື່ອງດີສຳລັບເຄສຂອງທາງອ້າຍອາດເນາະ ມີທາງອ້າຍໃຈດີເພິ່ນສົມທົບເງິນມາ ເງິນຈຳນວນນີ້ກໍດຽວເບິ່ງນຳກັນເນາະ ຈະມອບໃຫ້ທາງອ້າຍເພິ່ນດຳເນີນການເລື່ອງໂຍກຍ້າຍທີ່ດິນບໍ່ ຫຼືວ່າຈັ່ງໃດກໍຈັ່ງວ່າຄຸຍກັນເນາະ. ເພາະວ່າຈຸດປະສົງກໍຄືທາງອ້າຍໃຈດີນີ້ເພິ່ນກໍບອກວ່າ ມອບໃຫ້ທາງອ້າຍອາດ ແລ້ວກະ ຫຼືວ່າຂຶ້ນຢູ່ກັບບໍ່ຊຽງເນາະ ໃນການໂຍກຍ້າຍຫັ້ນແຫຼະພີ່ນ້ອງເນາະ. ວ່າຖ້າວ່າມັນບໍ່ພໍ ກະບໍ່ຊຽງກໍຈະຈົກເງິນສ່ວນໂຕນີ້ແຫຼະ ສົມທົບຊ່ອຍກັນໂຍກຍ້າຍເສົານະພີ່ນ້ອງເນາະ. ຈັ່ງໃດກະລໍເບິ່ງຄຳຕອບນຳກັນເນາະ ລ້ວນໆເດີພີ່ນ້ອງເອີຍເນາະ. ມື້ອື່ນຕອນແລງ ບໍ່ຕອນແລງບໍ່ຊຽງເດີນທາງ ແລ້ວກະແມ່ນມື້ອື່ນພົບພໍ້ກັນເນາະ ພ້ອມໂຍກຍ້າຍ. ຖ້າວ່າພີ່ນ້ອງຊອກຫາວຽກຫາງານ ລາຄົງລາຄາຄຸຍກັນຫຼັງໄມ ຕິດຕໍ່ມາເບີໂທ ຫຼືວ່າທາງລາຍ ວັອດແອັບ ຢູ່ໃນໄທມລາຍທີ່ທາງບໍ່ຊຽງລົງໄປນີ້ແຫຼະພີ່ນ້ອງເນາະ. ແລ້ວກະຈົບຈາກເລື່ອງຂ່າວດີ ບາດນີ້ພີ່ນ້ອງເນາະ ມາຕໍ່ກັນ ອັນນີ້ກໍຖືວ່າສະເທືອນວົງການໃນການຊ່ວຍເຫຼືອນຳກັນອີກເທື່ອໜຶ່ງກໍວ່າໄດ້ເນາະພີ່ນ້ອງເນາະ. ແຕ່ວ່າຕອນທີແລກກໍວ່າຊິບໍ່ແຈ້ງບໍ່ກ່າວ ແຕ່ວ່າມັນເປັນເຄສທີ່ ໂອ້ ພີ່ນ້ອງຕິດຕາມມານີ້ໃຫ້ກຳລັງໃຈນີ້ຫຼາຍພີ່ນ້ອງເນາະ. ແລ້ວກໍໜຶ່ງມາປັດໄຈນີ້ທາງບໍ່ຊຽງກໍໄດ້ຮັບເປັນສະພານບຸນໃຫ້ທາງພີ່ພັດຊະລິນເນາະ ຢູ່ບ້ານນາແພກ ເປັນເຄສຂອງທາງນ້ອງຕ້າວາວນຸ້ມເນາະພີ່ນ້ອງເນາະ ນ້ອງຕ້າວາວນຸ້ມເນາະ ໄດ້ເຮືອນໄດ້ຊານອີ່ຫຍັງຕ່າງໆ ໄຟພື້ນໄຟຟ້າເນາະ ທາງພໍ່ໃຈດີ ຫຼືວ່າມີສ່ວນຮ່ວມເນາະ ເລີ່ມຕົ້ນຕັ້ງແຕ່ຊື້ທີ່ດິນທີ່ທາງ ຈົນຄົບເບິດຫັ້ນແຫຼະພີ່ນ້ອງເນາະ. ແຕ່ວ່າເກີດເລື່ອງລາວເນາະ ໃນຄອບໃນຄົວກໍມີການແຕກແຍກແຕກຮ້າວ ເກີດຄວາມບໍ່ເຂົ້າໃຈ ຫຼືວ່າຜູ້ໜຶ່ງເຮັດຜູ້ໜຶ່ງສ້າງ ແລະຄົນໜຶ່ງບໍ່ເຮັດບໍ່ສ້າງ ມັນກໍເລີຍຢູ່ນຳກັນບໍ່ໄດ້ພີ່ນ້ອງເນາະ. ຜູ້ໜຶ່ງຖ້າກິນຢ່າງດຽວ ມີແຕ່ຜູ້ໜຶ່ງເຮັດ ຈັ່ງຊີ້ນະພີ່ນ້ອງເອີຍ ມັນຍາກຫຼາຍພີ່ນ້ອງເນາະ. ກໍເລີຍນີ້ແຫຼະພີ່ນ້ອງເນາະ ທາງນ້ອງຕ້າກັບບ່າວນຸ້ມ ຕອນນີ້ກໍໄດ້ເລີກລາພາຈາກກັນຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ທາງນ້ອງຕ້າກໍອັດສຽງມາບອກວ່າ ມື້ນີ້ແຫຼະພີ່ນ້ອງເອີຍເນາະ ເປັນມື້ທີ່ທາງເຖົ້າແກ່ນາຍໂຮມສອງກ້ຳສອງຝ່າຍ ແລະກະຍາດພີ່ນ້ອງທີ່ໄດ້ຮັບຮູ້ ມາກິນຮີດ ກິນຮີດ ຫຼືວ່າກິນງົວຫັ້ນແຫຼະພີ່ນ້ອງເນາະ. ເພາະວ່າເພິ່ນຄຸຍກັນເອົາວຽກກ່ອນໜ້າແລ້ວ ລະວ່າປະຮ້າງຖິ້ມກັນລະພີ່ນ້ອງເນາະ. ປະຮ້າງກັນ ລະມື້ນີ້ກໍເປັນມື້ນີ້ເປັນມື້ທີ່ເອົາເຖົ້າແກ່ແຕ່ໂຮມມາກິນ ກໍຖືວ່າຈົບແລ້ວບັດນີ້ພີ່ນ້ອງ. ນ້ອງຕ້າເທົ່າກັບຢູ່ກັບລູກສອງຄົນ ທາງບ່າວນຸ້ມກະແຍກຍ້າຍໄປ ຕ່າງຄົນຕ່າງໄປ ບັດນີ້ພີ່ນ້ອງເນາະ. ອັນນີ້ແຫຼະພີ່ນ້ອງເນາະ ສ້າງບ້ານເຮືອນຊານ ຫຼືວ່າໄດ້ທຸກສິ່ງທຸກຢ່າງແລ້ວກະແລ້ວແຕ່ບຸນວາດສະໜາ ບັດນີ້ພີ່ນ້ອງເນາະ ວ່າຊິໄດ້ຢູ່ບ້ານເຮືອນຊານໃໝ່ຫຼືບໍ່. ອັນນີ້ຂຶ້ນຢູ່ກັບບຸນວາດສະໜາ ແລະກະຂຶ້ນຢູ່ກັບຄອບກັບຄົວວ່າຊິເຂົ້າໃຈກັນບໍ່ເນາະ. ຜູ້ໜຶ່ງຫາຢ່າງດຽວ ຜູ້ໜຶ່ງລໍຖ້າກິນຢ່າງດຽວ ຈັ່ງຊີ້ບໍ່ໄດ້ແລ້ວພີ່ນ້ອງເນາະ. ຕ້ອງຫາຊ່ອງຊອຍ ເພິ່ງພາປະຄັບປະຄອງກັນເນາະ ທຸກເຂດທຸກທີ່ນີ້ແຫຼະ ທາງບໍ່ຊຽງກໍເຄີຍໃຫ້ຄຳແນະນຳມາ. ແຕ່ເກີດຄວາມຂີ້ຄ້ານ ຫຼືວ່າຄວາມທີ່ບໍ່ດຸໝັ່ນຈັ່ງໃດກໍແນ່ນອນເນາະພີ່ນ້ອງເນາະ ໄປໃສຢູ່ໃສກໍບໍ່ມີໃຜຮັກໃຜແພງຫຼອກພີ່ນ້ອງເນາະ. ມັນກໍຂຶ້ນຢູ່ກັບເຮົາເບິດຫັ້ນແຫຼະພີ່ນ້ອງເນາະ. ນະ ດຽວຟັງສຽງເບິ່ງກ່ອນເນາະ ດຽວວ່າບໍ່ຊຽງວ່າຈະເວົ້າເອົາເນາະ ວ່າທາງນ້ອງຕ້າອັດສຽງມາແບບຄ່າວໆເນາະ. ອັນນາ ອ້າຍຊຽງ ມື້ອື່ນກິນງົວຢູ່ເຮືອນນ້ອງເດີ. ໂອເຄ ເອົາຈົບໆງ່າຍໆເລີຍພີ່ນ້ອງເອີຍ ປະມານນີ້ແຫຼະພີ່ນ້ອງເນາະ. ກິນຮີດກິນຄອງປະຮ້າງກັນຮຽບຮ້ອຍເນາະ. ບັດລົງໄປພຸ້ນແຫຼະພີ່ນ້ອງເອີຍ ຈັ່ງຖາມພູດຄຸຍອັບເດດນຳກັນທາງນ້ອງຕ້າເນາະ ເລື່ອງລາວວ່າຊິເປັນມາຈັ່ງໃດເນາະ. ອັນນີ້ກະແລ້ວແຕ່ບຸນວາດສະໜາ ສ້າງບ້ານເຮືອນຊານໃຫ້ແລ້ວກະປະຮ້າງປະຖິ້ມກັນ ກະມັນກະມີຫຼາຍຄອບຄົວ. ແຕ່ວ່າເຖິງຈະເຮົາບໍ່ສ້າງບ້ານເຮືອນຊານໃຫ້ແລ້ວ ກະຫຼາຍເຂດກະປະຮ້າງກັນ ມັນກະເປັນເລື່ອງທຳມະຊາດນະພີ່ນ້ອງ. ແຕ່ວ່າເຮົາກະບໍ່ຢາກໃຫ້ມັນເປັນ ແຕ່ວ່າມັນກະເກີດຂຶ້ນແລ້ວນະພີ່ນ້ອງເນາະ. ເພາະສະນັ້ນກະບໍ່ຊຽງກະໄດ້ມາແຈ້ງໃຫ້ທາງພໍ່ແມ່ພີ່ນ້ອງ FC ໄດ້ຮູ້ໄດ້ຊາບນຳກັນນີ້ແຫຼະພີ່ນ້ອງເນາະ. ຈັ່ງໃດກະ ພີ່ນ້ອງເອີຍເນາະ ຜິດພາດປະການໃດກະກາບຂໍໂທດຂໍອະໄພພີ່ນ້ອງຫຼາຍໆເນາະພີ່ນ້ອງເນາະ. ເອົາ ບັດນີ້ເນາະ ພຸ້ນແຫຼະ ມຸ່ງໜ້າໄປຫາທາງນ້ອງ ຊື່ຫຍັງລະບັດນີ້ພີ່ນ້ອງເອີຍ ເວົ້າໄປເວົ້າມາບັດລືມລະບັດນີ້ເນາະ. ທາງນ້ອງເອັດຊະເນາະ ຢູ່ບ້ານເຮືອນຊານຫຼືບໍ່ພີ່ນ້ອງເອີຍ. ພຸ້ນແຫຼະ ບັນຍາກາດກະລົມເຢັນເນາະ. ອ່ະ ໄປພີ່ນ້ອງເອີຍ. ໂພດດີລ້ອໝາກມ່ວງນີ້ເນາະ ເປັນປ່ຽງຢູ່ ໃບກໍຮອດບໍ່ມີ. ຄັກແນ່ນີ້ເນາະ ນີ້ເນາະ. ກອຍແຈ່ວມາ ກອຍແຈ່ວຫວານມາເນາະ ປາດຊອຍຊະນີ້ປະ ແລ່ນເຂົ້າຫ້ອງນ້ຳໄວບໍ່ຂາດເດ້ນີ້. ເປັນຈັ່ງໃດເນາະ ມາຫາຜູ້ບ່າວນ້ອຍກ່ອນ. ຟ້າຝົນບໍ່ຕົກ ເລີຍແດດຮ້ອນ ເຈີດເຈີດ. ເປັນຈັ່ງໃດ ເຊົາແລ້ວເຈັບທ້ອງ? ຮະ? ເຊົາແລ້ວ. ດິງ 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 ດິງ. ສະບາຍດີ ສະບາຍດີເລັວ. ນີ້ ສະບາຍດີ ສະບາຍດີ ສະບາຍດີ. ນ້ອງອຸ້ມບຸນພີ່ນ້ອງເນາະ. ຕັ້ງແຕ່ເຮົາຮູ້ຈັກນຳກັນຕິດຕາມຕັ້ງແຕ່ແລກພຸ້ນແຫຼະເນາະ ບໍ່ຮູ້ວ່າຊິຕັ້ງຊື່ຫຍັງ ກໍເລີຍໃຫ້ພີ່ນ້ອງ FC ທາຍຊື່ ອອກຄວາມຄິດເຫັນນຳເນາະ ແລ້ວກໍທາງຜູ້ໃຫຍ່ໃຈບຸນທີ່ຊ່ອຍ ກໍເລີຍຂຶ້ນຊື່ນ້ອງອຸ້ມບຸນນີ້ແຫຼະ. ກິນແລ້ວເຂົ້າ? ກິນແລ້ວ ຮຽບຮ້ອຍແລ້ວ. ໂດຍ ໃສພໍ່ເຈົ້າໄປໃສ? ຂອງແຮ່ ໄປຂອງແຮ່ອີກແລ້ວ. ໂດຍ ໂອ້ ໄປຫາຢູ່ຫາກິນເນາະ. ນີ້ມາອັດແລ້ວກໍເອີຍ ເນາະ ອັນທາງອັນພໍ່ຕູ້ໄດ້ຊະ ໄປໃສ? ເປັນຈັ່ງໃດ? ມາສະການ ອໍ ໄປອັນນີ້ບໍ່? ໄປລວມເນາະ. ມາອຸ້ມມາ ອ້າວ ມາອຸ້ມມາ. ນີ້ ເອົາໄວ້ ໂອ້ ຄັກແລ້ວອັນນີ້ບໍ່? ຮະ? ແນມມາເລີຍ. ຈັກເດືອນແລ້ວກໍເນາະ? ໄດ້ 7-8 ເດືອນເນາະ. ກຣຶບຈະແມ່ນ ໄດ້ເນາະ. ໄດ້ 4-5-6 ເດືອນເນາະ. ມັນວັບແລ້ວ. ອັນນີ້ຂວ້ຳໄດ້ແລ້ວບໍ່ເນາະ? ຂວ້ຳໄດ້ແລ້ວເນາະ. ເກັ່ງແລ້ວນີ້. ເບິ່ງຄັກດີລໍນີ້ພີ່ນ້ອງເອີຍ ຕາໃສມິ່ງໆເລີຍ. ໂອ້ ກະໂຕຈົມແທ້ນີ້ເນາະ. ກິນເຂົ້າເກັ່ງ ແລ້ວກະກິນນົມເກັ່ງຄືເກົ່າ. ເອົາ ດຶບ ດຶມ ດຶມ ດຶມ. ເອົາອັນນັ້ນເດ້ ບໍ່ມີບໍ່? ບໍ່ມີລໍ້ບໍ່? ບໍ່ມີ. ຄັນລໍ້ຍັງວ່າໃສ່ໃຫ້ລາວຍູ້ຢູ່ນີ້ເນາະ ອອກກຳລັງກາຍນຳນີ້. ໂອ້ ນີ້ມານີ້ຫຼໍ່ຄືພໍ່ເດ້ໝໍນີ້ ຄຸມຊັບເນາະ ບໍ່ຢ້ານເນາະ. ໂອ້ ຊິນອນເລີຍ. ນອນ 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 ແມ່ນພຸ້ນ ຄັກຢູ່ດອກນີ້. ຍັງກະປັກ. ກິນແລ້ວ ກິນແລ້ວເຂົ້າເດີ ກິນແລ້ວບໍ່? ເບິ່ງຄັກແທ້ນີ້ເນາະ. ໂອ້ຍ ເອົາໄປນຳແມ່ເຈົ້າບາດນີ້. ພາກັນກິນເຂົ້າກິນນ້ຳແລ້ວບໍ່ແມ່? ມື້ອັນວ່າບອກມື້ນັ້ນໂລດ ບໍ່ໄດ້ແວະມາຫາຊ້ຳພາວ. ໄປຈະ ເປົ່າ ມື້ນັ້ນບໍ່ໄດ້ແວະມາຫາເລີຍເນາະ ວ່າເຂົ້າມາຢ້ຽມມາຢາມທາງບ້ານແກ້ງຈອງເນາະ ພີ່ນ້ອງກະຖາມມາຫຼາຍເນາະ ກໍເປັນເຂດທີ່ເຮົາຊ່ວຍເຫຼືອ ແລ້ວກະບໍ່ໄດ້ມີໃຜເຂົ້າມາອັບເດດ ກໍໄດ້ເຂົ້າມາອີກທີໜຶ່ງ ຮອບໜຶ່ງ ມື້ນີ້ກະ ມາຈັກໂມງລະພໍ່ເຈົ້າ? ຮະ? ຫາກະໄປນີ້ບໍ່ນ້ອງເອັດ? ໂດຍ. ໄປກັບໃຜນະ? ໄປກັບໝູ່. ລາວຍ່າງໄປບໍ່? ລົດຄືຢູ່ນີ້ຊະ? ໄປລົດໝູ່. ອໍ ໄປລົດໝູ່. ໂດຍ. ໂອ້ ໄປຫາໃຫ້ເນາະ ຫາຢູ່ຫາກິນ ອາກາດໄປຊິກັບໄດ້ລອກໃນຢູ່ໃນກິນ. ທ້ອງຫັ້ນນະເນາະ. ກໍຍັງອັນກິນເຂົ້າອັນຊີດີແດັກຄືເກົ່າແມ່ນບໍ່ເນາະ? ບໍ່ ກິນເຂົ້າຫວຽດ. ກິນເຂົ້າຫວຽດ. ໂດຍ. ເຂົ້າໜຽວເຮົານີ້ບໍ່ໄດ້ກິນບໍ່ດຽວນີ້? ບໍ່. ບໍ່ໄດ້ຫຍ້ຳປ້ອນບໍ່? ບໍ່. ຍັງວ່າປ້ອນກິນເຂົ້າຕິບເຂົ້າຫຍັງນະ ຍັງບໍ່ທັນໄດ້ກິນບໍ່? ແຂ້ວປົງແລ້ວບໍ່ນີ້? ຍັງບໍ່? ໂດຍ. ອ່ະ ດຽວອັນຍ່າງເລາະເບິ່ງທາງນີ້ນຳໜ່ອຍເດີ. ໂດຍ. ຍ່າງມາເບິ່ງທາງຫ້ອງຄົວລາວກ່ອນຈັກໜ່ອຍ. ໂອ້ ເນາະ ແບບນີ້. ໂອ້ ນີ້ບໍ່ ເຂົ້າກິນນີ້ບໍ່? ໝໍ້ເຂົ້ານ້ອຍລາວ. ແທ້ນີ້ເນາະ ຫ້ອງຄົວ. ໂອ້ ເປັນຫ້ອງເກັບຂອງບາດນີ້ເນາະ ຫ້ອງເກັບເຄື່ອງ ບໍ່ແມ່ນຫ້ອງຄົວພີ່ນ້ອງເອີຍ. ວ່າເຂົາເຈົ້າບໍ່ໄດ້ມາເຮັດກິນຢູ່ນີ້ເນາະ ເພາະວ່າຢ້ານມັນຄວັນ ພວກຄວັນໄຟ ຢ້ານມັນແດດມັນດຳ ກໍໄດ້ເປັນຫ້ອງເກັບເຄື່ອງ. ໝ່ອງເຮັດກິນກໍແມ່ນໝ່ອງພຸ້ນລະ ໝ່ອງເກົ່າ ຢູ່ທາງນອກພຸ້ນ. ເອົາເນາະ ດີແລ້ວລະພີ່ນ້ອງ ມີໝ່ອງເກັບເຄື່ອງເກັບຫຍັງ. ໄປ ມາພີ້ກ່ອນ ມາພີ້ອີກກ່ອນ. ແຮ່ຊາຍກໍຍັງຢູ່ນີ້ຢູ່ເນາະ. ອັນເປັນນີ້ໄດ້ສາ ທາງອັນສຸຂະພາບຮ່າງກາຍ ເບິ່ງເດີ ເຮົາຂໍນັ່ງນະ. ອັນທາງອັນເຊົາແລ້ວບໍ່? ທີ່ວ່າມິດສີຫຼວງລາວປະຕູນະ? ຍັງ ມັນເຈັບ. ຍັງຢູ່. ຍ່າງໄປລົມອັນໝູດ. ຮະ? ອັນໄປພໍຍ່າງລົມອັນໝູດ. ຍ່າງໄປແລ້ວລົ້ມ? ບໍ່ ຍ່າງໄປມາສະການນັ້ນແຫຼະ. ເອີ ກໍເລີຍລົ້ມຊັ້ນບໍ່? ບໍ່ ບໍ່ໄດ້ລົ້ມ. ເພາະວ່າແຜຕັດໂຕທີ່ ອັນທີ່ວ່າລາວໄປຜ່າຕັດຕອນນັ້ນແຫຼະພີ່ນ້ອງ ບັດນີ້ມັນຄາຍອອກ ກໍເລີຍທຳໃຫ້ເລືອດອອກ ແລ້ວກໍເຈັບ ກັບບວກກັບອັນສຸຂະພາບລາວຫັ້ນແຫຼະເນາະ. ກະເພາະເດ້ເນາະ ກະເພາະລຳໄສ້ບາດ. ໃຫຍ່ໄວໂລເນາະ ໃຫຍ່ໄວບໍ່? ແມ່ນ ແປັບດຽວ. ມັນອອກເຫຼືອງ. ຮຶບ ບໍ່ໄດ້ຊື້ອັນນັ້ນເນາະ ແນວຫຼິ້ນມາໃຫ້ລາວ ສັ່ນນະເດ້ ກິ້ງກິ້ງນະເດ້ ມັນຊິບໍ່ໄດ້ນີ້ ນອນຢູ່ອູ່ນີ້ຫຼິ້ນເດ້ນີ້ ເຄື່ອງຫຼິ້ນນະ ກິ້ງກິ້ງແຫຼະ. ເອີ ໄອແລ້ວບັດນີ້ ບໍ່ ເປັນໄອເນາະ. ເອົາເນາະ ແລ້ວກະທາງອັນນັ້ນແຫຼະສະ ທາງພໍ່ກັບແມ່ເຈົ້າໄດ້ສະ ເປັນນີ້ໄດ ຕອນນີ້ ບໍ່ຊຽງກໍບໍ່ໄດ້ເຂົ້າໄປຫາເດີ ຕັ້ງແຕ່ພຸ້ນແຫຼະ ແລ້ວວຽກນຳງານກໍບໍ່ໄດ້ເຂົ້າຢ້ຽມຢາມເດີ ຢູ່ດີມີແຮງຢູ່ບໍ່? ທາງນ້ອງໃບເຕີຍໄດ້ສະ ເປັນນີ້ໄດ ສ່ວນຫຼາຍໄຂ້ເນາະທາງນັ້ນເນາະ ມັກໄຂ້ດຸ. ເຈົ້າກໍບໍ່ໄດ້ໄປບໍ່ດຽວນີ້ກະ? ເອົາເນາະ ກຳລັງຮື້ ກຳລັງມຶນ ນັ້ນແຫຼະພີ່ນ້ອງເອີຍ. ທາງຜູ້ບ່າວໄດ້ສະ ໄປເຮັດວຽກຫຍັງສະຊ່ວງນີ້ນະ ແມ່ນລູກຊາຍ? ຮະ? ຢູ່ເຮືອນ ເຈັບເນັດເຈັບ ຮະ? ເນັດເຈັບຫົວ ເຈັບຫົວ. ອ້າວ ເຈັບຫາງເລີຍເນາະ. ອັນວ່າ ອັນລູກຊາຍໄດ້ສະ ອັນຜູ້ຊື່ຈິດອັນໃດສະ ລາວບໍ່ໄດ້ໄປເຮັດວຽກບໍ່ດຽວນີ້? ກໍຍັງຢູ່ບ້ານຢູ່ບໍ່? ຈັກໜ້ອຍກໍເອົາເມຍເດ້ເນາະ ໃຫຍ່ນີ້ເນາະ. ໂອ້ ແມງໝີ່ຫຼາຍແຮງ. ຢ້ຽມຢາມເນາະ. ເອົາ ດຽວຈັ່ງນີ້ແຫຼະພີ່ນ້ອງ ດຽວຊິເຂົ້າໄປຢ້ຽມໄປຢາມທາງນ້ອງວິນຳ ອີກຈັກໜ້ອຍພຸ້ນແຫຼະ ອີກພັກໜຶ່ງກ່ອນເນາະ. ຮ້ອນເອົ້າພີ່ນ້ອງເອີຍເນາະ. ທາງນັ້ນກໍເພິ່ນເປີດຮ້ານຄ້າໃໝ່ເດ້ເນາະ ມາຮອບນີ້ກໍຮ້ານຄ້າຮ້ານຂາຍ ຫຼືວ່າຮ້ານເກົ່າບໍ່? ຄົນລະເຈົ້າບໍ່? ໂອ້ ເປີດຮ້ານຄ້າໃສ່ກັນເລີຍບາດນີ້ພີ່ນ້ອງເອີຍເນາະ ຄູ່ແຂ່ງໄດ໋ນີ້ເນາະ. ເອົາ ເບິ່ງກ່ອນເນາະ ລຸງຊຽງກໍບໍ່ໄດ້ຊື້ຫຍັງມາຊ້ຳ ເອົາແຕ່ເງິນຫັ້ນແຫຼະໄວ້ຊື້ເຂົ້າເດີ ຊື້ເຂົ້າກິນ. ຈັກກອກເທົ່າໃດແລ້ວພີ່ນ້ອງ ຕອນນີ້ກໍບໍ່ຮູ້ຄືກັນ. ກິນເຂົ້າຫວຽດເນາະ. ກ່ອງເທົ່າໃດເນາະ? ກ່ອງ 10 ພັນ. ກ່ອງ 10 ພັນ. ໂດຍ. ໂອ້ ກ່ອງ 10 ພັນນີ້ໄດ້ຈັກມື້? ສອງມື້. ສອງມື້. ໂດຍ. ເອົາຊະເນາະ ໄດ້ຫຼາຍກ່ອງຢູ່ຊະ 10 ກ່ອງຢູ່ນີ້ພີ່ນ້ອງເອີຍ. ເອົາລູກອະ ເດີ ຊື້ເຂົ້າເດີ ຊື້ເຂົ້າກິນເດີ ໃຫຍ່ໄວໆເດີ. ໂອ້ ຈັບເລີຍ. ເອົາ ປິວແລ້ວ ປິວແລ້ວ. ເອົາແຫຼະເນາະ ຖືວ່າພັດທະນາການຂອງທາງນ້ອງອຸ້ມບຸນເນາະ ເລື້ອຍໆ ພີ່ນ້ອງເອີຍ. ເຮົາເວົ້າແລ້ວກໍຟັງ ຟັງແລ້ວກໍຈຶ້ງເບິ່ງ. ແລ້ວກໍນັ່ງຫຼິ້ນອາກາດຮ້ອນເອົ້າເນາະ ຫຼິ້ນນຳລູກຫຼານນັ້ນແຫຼະ. ໄປຊະເນາະ ເຮົາໄປກ່ອນເດີແມ່ເດີ ຈັ່ງຊິມາຢ້ຽມມາຢາມໃໝ່ເດີນ້ອງເດີ. ໂດຍ. ທາງນ້ອງເອັດກໍບໍ່ຢູ່ພີ່ນ້ອງເອີຍ ຫາຢູ່ຫາກິນເນາະ. ດີແລ້ວລະເນາະ ຄອບສ້າງຄົວຫາຢູ່ຫາກິນ. ໄປ ສະບາຍດີເດີນ້ອງເດີ ສະບາຍດີພີ່ນ້ອງແດ່ເດີ. ໂອເຄ ເອົາເດີແມ່ຕູ້ເດີ. ໂອ້ຍ ໄປ ເຮົາພຸ້ນລະ ໄປຢືນຢູ່ໝາກມ່ວງກ່ອນບາດນີ້. ເອົາໄດ້ບໍ່ໝາກມ່ວງນີ້? ໝາກມ່ວງລວມບໍ່? ໝາກມ່ວງໃຜ? ເຈົ້າ. ຂອງໃຜນະ? ຂອງນ້ອງແພນບໍ່? ບໍ່ ເຮືອນຫຼັງ ເຮືອນຫຼັງກໍ່ນີ້ບໍ່? ໂອ້ ໂອ້ ເອົາບໍ່ໄດ້ເດ້ສາຍນີ້ເນາະ ນຶກວ່າຂອງຊຸມເຈົ້າຊິດອກ. ໝາກໃຫຍ່ຄັກແທ້ເນາະ. ລົກໂອນໂຕນຢູ່. ເອົາລະ ດູເອີຍ ຢ່າກິນນະ. ຮະ? ນີ້ ຂອງເຮົາ ຂອງແມ່. ເອົາບໍ່ ບໍ່ໄດ້ ເຈັບທ້ອງຢູ່. ເຈັບທ້ອງບໍ່? ໂອ້ຍ ຢ້ານມັນເຮັດຫຍັງ ກິນໂລດນະ. ໃຫ້ມັນ ບໍ່ຢ້ານເລີຍນະ ໃຫ້ເຮົາ ໃຫ້ໝາກມ່ວງເຮົາຢ້ານເຮົາດີກວ່າ. ນີ້ບໍ່ທັນກິນຈັ່ງກໍຢ້ານເລີຍ. ຫຼາຍເດ້ ບໍ່ຊຽງເອີຍ ປີນີ້. ແຕ່ວ່າໝາກມ່ວງໜັກເນາະ. ໂດຍ. ຢູ່ໃສກໍໜັກແຮງ ຢູ່ໃສກໍພໍໄດ້ຢູ່ໄດ້ກິນໝາກມ່ວງ. ຄັນຄືປີແຕ່ເກົ່າກໍຊິບໍ່ຢ້ານປານໃດດອກ ປີນີ້ນີ້ຍອມໝາກມ່ວງອີກ. ຖອຍກ່ອນບໍ່? ຖອຍກ່ອນ. ມັນຫຼາຍໂພດເນາະ. ຫຼາຍໂພດ. ປົກກະຕິແລ້ວພີ່ນ້ອງເອີຍເນາະ. ໂອເຄ ໂອເຄເນາະ ໄປ ເອົາໄວ້ໃຫ້ແລ້ວ ເວົ້າຫຍອກຊື່ໆດອກແມ່ເດີ. ໄວ້ໃຫ້ມັນໃຫຍ່ເປັນກິນໝາກສຸກຫັ້ນແຫຼະເນາະ. ໄປ ບາຍບາຍ ບາຍບາຍ ບາຍບາຍ. ອ່ະ ໄປເນາະ ຂຶ້ນທາງກ່ອນບາດນີ້ພຸ້ນແຫຼະ. ດຽວຈັກໜ້ອຍຊິເຂົ້າໄປຫາທາງນ້ອງວິ ຢູ່ເຮືອນຢູ່ບໍ່? ມື້ນີ້ບໍ່ໄດ້ໄປດອກມື້ນີ້ເນາະ. ນີ້ງາເນາະ ໂອ້ຍ ເດ້ ມ່ວງນະໂພດ ເກີນໄປເດ້ນີ້ ພໍຢູ່ ເປັນປ່ຽງຢູ່. ເອົາເນາະ ຖືວ່າເປັນມຸມພາບມຸມເກົ່າ ທີ່ເຮົາຮູ້ຈັກຮູ້ຄຸ້ນເຄີຍກັນດີເນາະ ມາຢ້ຽມມາຢາມມື້ນີ້ກະພີ່ນ້ອງເອີຍ. ແຕ່ກ່ອນນີ້ກະຢູ່ນີ້ແຫຼະ ຮົ່ມນີ້ແຫຼະ ທີມງານເຮົາເນາະ. ຊ່ວງນີ້ກະທີມງານກະເປັນພະລ່ອງພອງແພງພີ່ນ້ອງເນາະ ຕ່າງຄົນຕ່າງເຮັດວຽກເຮັດງານ ໄປຄົນລະທິດຄົນລະທາງ ລົງລາວໃຕ້ແດ່ ແລ້ວກະຢູ່ບ້ານແດ່ ແລ້ວຂຶ້ນເຊໂປນນຳແດ່. ແຕ່ກ່ອນນີ້ເຮົາກໍຊິໄປເປັນກຸ່ມເປັນຮອຍເນາະ ແຕ່ວ່າຖ້າມີໃນການແຈກຖົງຍັງຊີບຊຸດໃຫຍ່ ຫຼືວ່າມີທີ່ເປົ້າໝາຍທາງທີມງານເຮົາຊິໄປ ເພິ່ນກໍຊິແຈ້ງນຳກັນອີກເທື່ອໜຶ່ງ ແລ້ວກໍຈັ່ງວ່າກັນ. ແຕ່ວ່າແຈ້ງມາ ແຕ່ວ່າຖ້າບໍ່ມີເຄື່ອງຂອງ ຖົງຍັງຊີບກໍໄປນຳກັນບໍ່ໄດ້ອີກຄືເກົ່າເນາະ ເພາະວ່າເຮົາໄປມັນກໍຕ້ອງມີເຄື່ອງຂອງແຈກຫັ້ນນະພີ່ນ້ອງເອີຍເນາະ. ເພາະສະນັ້ນກະຊ່ວງນີ້ກະທີມງານກະບໍ່ຄ່ອຍພົບພໍ້ກັນປານໃດເນາະ. ກໍບໍ່ເປັນຫຍັງພີ່ນ້ອງເນາະ ກໍຢູ່ດີມີແຮງຄືເກົ່າຄືເດີມຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເນາະ ທັງບ່າວຊຽງ ແລ້ວກໍທາງທີມງານເຮົາອີກຄືເກົ່າຄືເດີມເດີພີ່ນ້ອງເນາະ. ບໍ່ປະບໍ່ຖິ້ມເບິ່ງແຍງ ຮັກແພງນຳກັນແຫຼະພີ່ນ້ອງເນາະ ຄອບຄົວດຽວກັນພີ່ນ້ອງເນາະ. ໄດ້ຢູ່ນຳກັນມາກໍຫຼາຍພ້າຫຼາຍປີແລ້ວພີ່ນ້ອງເນາະ ກິນເຂົ້າກິນແຈ່ວກິນເກືອກໍກິນນຳກັນແຫຼະ ກໍບໍ່ປະບໍ່ຖິ້ມກັນໄດ໋ພີ່ນ້ອງເອີຍເນາະ. ເອົາເນາະ ຄລິບນີ້ກໍມາຢ້ຽມມາຢາມທາງນ້ອງອຸ້ມບຸນ ແລະກະແຈ້ງເພີ່ມເຕີມເນາະ ໃຫ້ທາງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນກັບເລື່ອງລາວທີ່ທາງບ່າວຊຽງແຈ້ງໄປນີ້ແຫຼະພີ່ນ້ອງເນາະ. ຈັ່ງໃດກະຕິດຕາມເບິ່ງນຳກັນອີກເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ມື້ນີ້ຊິໄດ້ລ່ຳລາໄປອີກຄືເກົ່າຄືເດີມແລ້ວພີ່ນ້ອງເນາະ. ຫາກິນເຂົ້າກິນນ້ຳກ່ອນ ບັດນີ້ທ່ຽງແລ້ວພີ່ນ້ອງເນາະ. ແລ້ວຈັ່ງຊິເຂົ້າໄປຫາທາງນ້ອງວິ ບໍ່ໄດ້ມາຫາທາງນ້ອງເພິ່ນກໍນານແລ້ວພີ່ນ້ອງເນາະ. ເອົາ ພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.